ມື້ນີ້ວັນທີ 24 ເອົາ ມື້ນີ້ນະ. ແມ່ນ. 24 ເດືອນ 4 ປີ 2026 ເດີ ນີ້ເດີ ໃຫ້ເຂົາເຈົ້າມາໃສ່ແອເຢັນໃໝ່ ໃຫ້ເຂົາເຈົ້າມາໃສ່ແອເຢັນໃໝ່. ເອົາອອກນອກຫວາ ເຂົ້າໃນ? ເຂົ້າໄປໃນ. ເຂົ້າໃນຫວາ? ແມ່ນ. ຕິດໃນເລີຍບໍ່? ເຂົ້າ ອອກມາໄວ້ມື້ນີ້ ລ້າງດີໆກ່ອນ. ຖືວ່າເອົາໂຕນີ້ຍ້າຍອອກໄປໃສ່ເບື້ອງນັ້ນ ແລ້ວກໍເອົາໂຕໃໝ່ເຂົ້ານີ້ນະ ເພາະຫ້ອງນີ້ຫ້ອງໃຫຍ່ເດ້. ຕັດຕໍ່ຖົວ ຍ້າຍແອເຢັນນະ. ອັນນີ້ 18,000 ບໍ່? ແມ່ນ 18,000. 18,000 BTU Green Water ອັນນີ້ແມ່ນເປັນ Inverter ຊັ້ນເນາະ Green Inverter ແລ້ວເປັນຊະນິດປະຢັດໄຟວ່າຊັ້ນ ແຕ່ວ່າຫາກເອົາໜ່ວຍນີ້ມາໃສ່ໂຕຫ້ອງເຮົາຫັ້ນ ແລ້ວກໍເອົາ ວັນນີ້ຕິດຕັ້ງແອເຢັນນະ. ມື້ນີ້ວັນທີ 24 ເດືອນ 4 ປີ 2026 ນີ້ນະ Green Inverter ເນາະ. ຢ່າຊິລືມໂຕເຕີຫັ້ນແລ້ວ ມີແຕ່ Green ບລາໆ ບໍ່ໄດ້ ເອີ້ນ Green Inverter ແລ້ວມັນປະຢັດ. ຕຽກຽດໜ່ວຍໃໝ່ແລ້ວນີ້ ພໍດີແລ້ວ ແລ້ວແລ້ວ. ໃຫຍ່ ໜ່ວຍຢູ່ຫ້ອງເຮົາມາໃສ່ນີ້.